ໄອ້ຄຳມາແລ້ວວ່າຊິໃຫ້ອັນນີ້ ປິ່ນໜ້າໃຫ້ປ້າລຸງເບິ່ງແດ່ ເບິ່ງ ເບິ່ງ ຮະ ຄິດຮອດແມ່ບໍ່? ຄິດຮອດແມ່ບໍ່? ຄິດຮອດແມ່ ຄິດຮອດແມ່ເຮັດຫຍັງຫັ້ນ ຮະ? ໃຜຊິຄິດຮອດເວີຍ ເພິ່ນຍັງຊິມາຢູ່ ເພິ່ນຍັງຊິມາຢູ່ ຄິດຮອດປ້າລຸງຮ້າຍເດ້ ຊິໃຫ້ເນາະ ໃຫ້ຂີ້ຮ້າຍເດ້ ບໍ່ງາມເດ້ ບໍ່ງາມ ອາບນ້ຳເດີ ວ່າຊິໃຫ້ ອາບນ້ຳເດີ ວ່າຊິໃຫ້ ໃຜຊິໃຫ້ ພໍ່ອາບນ້ຳໃຫ້ເດີ ຢ່າໃຫ້ເດີ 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 ຫຶ ຢ່າໃຫ້ເດີ ເຊົາເດີ ເຊົາ ເຊົາ ເອົາ ນອນກິນແມ່ມນີ້ແລ້ວ ໃຜຊິໃຫ້ ໃຫຍ່ເດ້ ໃຫຍ່ເດ້ ຊິໃຫ້ເຮັດຫຍັງ ຄ່ຳມາແລ້ວບັດຊິໃຫ້ ຢູ່ເບິດມື້ເບິດເວັນ ບັດຕອນຄ່ຳບັດໃຫ້ ຕ້ອງໃຫ້ເດີລູກເດີ ຕ້ອງໃຫ້ເດີ ໃຜຊິໃຫ້ ເບິ່ງພໍ່ເຊັດນ້ຳຕາໃຫ້ ໃຫ້ ໃຜຊິໃຫ້ດອກ ນອນ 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 ອາບນ້ຳເດ້ ອາບນ້ຳເດ້ ທາແປ້ງໃຫ້ເດ້ ອາບນ້ຳທາແປ້ງໃຫ້ເດ້ ຕ້ອງໃຫ້ດອກ. ກັບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ແມ່ໆ FC ທີ່ເຂົ້າມາເບິ່ງມາຊົມຄລິບຊ່ອງ YouTube ຂອງບ່າວວຽງໄຊ ໃຈເກີນຮ້ອຍເນາະ V2 ອີກຄືເກົ່າຄືເດີມພີ່ນ້ອງ ແມ່ໆ ຢູ່ທາງຕ່າງປະເທດເນາະ ພຽງເນາະ ທີ່ວ່າເປັນຄົນລາວ ຫຼືວ່າເປັນຄົນໄທ ເພິ່ນໄປເຮັດວຽກເຮັດງານຢູ່ທາງຕ່າງປະເທດ ກະຂໍຂອບມຸກຂອບໃຈຫຼາຍໆ ພີ່ນ້ອງເນາະ ທີ່ເຂົ້າມາໃຫ້ກຳລັງໃຈບ່າວວຽງ ແລ້ວກະຊັບພອດເບິ່ງຄລິບ ເບິ່ງໂຄສະນາພີ່ນ້ອງເນາະ ກົດໄລກົດແຊໃຫ້ບ່າວວຽງພີ່ນ້ອງເອີຍເນາະ. ຈັ່ງໃດກໍເບິ່ງຊົມນຳກັນ ບ່າວວຽງເຮັດຄລິບຢູ່ບ້ານຢູ່ເຮືອນໃຫ້ພໍ່ແມ່ພີ່ນ້ອງເບິ່ງ ແລ້ວກໍຊິມີແຕ່ວ່າເອົາລູກເຂົ້າໄປນອນຢູ່ບ່ອນເນາະ ພຽງເນາະ ເພາະວ່າກ່ອມລູກນອນພີ່ນ້ອງເອີຍເນາະ ໄປເບິ່ງໄປຊົມກັນພີ່ນ້ອງເນາະ. ແລ້ວພີ່ນ້ອງເນາະ ນັ່ງຢູ່ດີໆ ບັດໃຫ້ຄິດຮອດແມ່ ໃຫ້ຄິດຮອດແມ່ ບັດພໍ່ອາບນ້ຳໃຫ້ ອາບນ້ຳໃຫ້ ໂລດມາກິນນົມ ໂລດນອນກອດຂວດນົມ ເຮັດຈະງອກຢູ່ພີ່ນ້ອງເອີຍເນາະ. ເຕີລູກສາວຂ້ອຍ ລາວກໍໜາວ ແຕ່ວ່າຕອນນີ້ຍັງບໍ່ໄດ້ອັນນັ້ນຢູ່ພີ່ນ້ອງເນາະ ເພິ່ນບໍ່ໄດ້ຫຼິ້ນໂທລະສັບຊ້ຳ ໂທລະສັບເພິ່ນເພພີ່ນ້ອງເນາະ ຈັກເພິ່ນເປັນອີ່ຫຍັງ ປຶບໆປັບໆຢູ່ ພີ່ນ້ອງເອີຍ ວ່ານອນແລ້ວລູກສາວພໍ່ ບໍ່ຮູ້ ກິນນົມອີກແລ້ວ. ບໍ່ຮູ້ສາເຫດມັນພີ່ນ້ອງເອີຍເນາະ ໂທລະສັບນ້ອງວິກິ ດຽວກໍປິດ ດຽວກໍເປີດ ດຽວກໍປິດ ດຽວກໍເປີດຢູ່ ໂລດເຮັດຫຍັງບໍ່ໄດ້ ຈັກເປັນຫຍັງພີ່ນ້ອງເອີຍເນາະ ລາວເບິ່ງຢູ່ດີໆ ລາວເບິ່ງຢູ່ດີໆ ແລ້ວດຽວກໍປິດ ດຽວກໍເປີດຢູ່ ສົງໄສເພແລ້ວ ເສຍເງິນອີກແລ້ວ ບ່າວວຽງເນາະ ໄດ້ຊື້ໂທລະສັບໃຫ້ລູກ ບໍ່ແມ່ນຫຍັງດອກພີ່ນ້ອງ ເດັກນ້ອຍຫຼິ້ນແລ້ວມັນບໍ່ຄືເຮົາຫຼິ້ນ ບາງທີບາງຫຍັງກະ ໃນຊ່ວງນີ້ ອັນ ລູກກະບໍ່ຄ່ອຍຫຼິ້ນດອກ ເພາະວ່າກໍໄປໂຮງຮຽນເນາະ ໄປໂຮງຮຽນນີ້ເຮົາບໍ່ໄດ້ປິດເດ້ ປະໄວ້ແບບນີ້ເລີຍ ດຽວມັນກໍຮຸ່ງ ດຽວມັນກໍມອດ ດຽວມັນກໍຮຸ່ງ ດຽວມັນກໍມອດ ແລ້ວໃນຊ່ວງນີ້ກໍຄືວ່າບໍ່ໄດ້ຄ່ອຍຫຼິ້ນພີ່ນ້ອງເອີຍເນາະ ເພາະວ່າໄປໂຮງຮຽນພີ່ນ້ອງ ແຕ່ວ່າມື້ເຊົ້ານີ້ນາງຫຼິ້ນຢູ່ ນາງເບິ່ງຢູ່ ນາງເບິ່ງຄລິບພໍ່ ເບິ່ງຄລິບກາຕູນນີ້ແຫຼະ ແລ້ວກໍພໍ່ມາແຕ່ຕະຫຼາດ ນາງເບິ່ງອີກ ແລ້ວມັນກໍເປັນແບບນີ້ເລີຍພີ່ນ້ອງເນາະ ກໍບໍ່ຮູ້ຈັກ ບ່າວວຽງກໍບໍ່ຮູ້ຈັກແນວຊິເຮັດ ປິດເຄື່ອງຫຍັງກໍເປີດຂຶ້ນຄືເກົ່າ ດຽວກໍປິດ ດຽວກໍດັບ ດຽວກໍປິດ ດຽວກໍດັບຢູ່. ຕອນນີ້ນອນພີ່ນ້ອງເອີຍເນາະ ນອນແລ້ວຊິເອົາເຂົ້າໃນບ່ອນບາດນີ້ພີ່ນ້ອງ ບ່າວວຽງກ່ອມນອນມື້ກີ້ ກິນນົມໃສ່ຂວດ FC ຫຼາຍທ່ານກໍວ່າ ອາຍຸ 2-3 ປີນີ້ ຄວນເອົາອອກຈາກຂວດນົມໃຫ້ດູດກ່ອງ ດູດກ່ອງນັ້ນ ນາງບໍ່ດູດພີ່ນ້ອງເອີຍ ນ້ອງວິຕີນີ້ລາວບໍ່ດູດ ລາວບໍ່ດູດກ່ອງ ແລ້ວກະຄືວ່າບໍ່ໄດ້ກິນນົມແມ່ ແລ້ວກໍບໍ່ມັກດູດກ່ອງດູດຫຍັງ ເປັນນ້ຳຂວດນ້ຳຫຍັງກໍບໍ່ມັກຍົກເປັນຂວດເປັນຫຍັງ ສ່ວນຫຼາຍກໍຊິເທໃສ່ຈອກ ແລ້ວກໍດູດແຕ່ຂວດນົມນີ້. ເຮົາກໍວ່າຢາກໃຫ້ດູດເປັນກ່ອງໂລດ ມັນຈັ່ງບໍ່ໄດ້ໃຊ້ຂວດນົມ ຫຼືວ່າ FC ເພິ່ນກໍວ່າຢູ່ ແຂ້ວຫ້ຽນຍ້ອນດູດຂວດນົມຫຼາຍ ເພິ່ນວ່າເນາະ. ແຕ່ອາກາດມັນກໍໜາວພີ່ນ້ອງເນາະ ໄດ້ຮຸ່ງ ໄດ້ຮຸ່ງ ໄດ້ຫຼັບ ໄດ້ຮຸ່ງ ໄດ້ຫຼັບຢູ່. ມີແຕ່ປະໄວ້ນີ້ ມີແຕ່ຊິເອົາເຂົ້າບ່ອນບັດນີ້ພີ່ນ້ອງເນາະ ເອົາເຂົ້າບ່ອນນອນ. ລູກສາວກໍນອນ ຝົນກໍອອກ ກໍເອົາເຂົ້າບ່ອນ. ຫຼັງຈາກທີ່ວ່າມື້ນີ້ນັ້ນ ບ່າວວຽງເອງກໍບໍ່ໄດ້ໄປໃສ ມີແຕ່ວ່າມື້ອື່ນຍັງຊິໄປຖ່າຍທາງຄລິບທາງບ້ານຂອງ ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ ທາງບ້ານຂອງນ້ອງແດງ ບ້ານສາວພອນວິໄລຫັ້ນແຫຼະພີ່ນ້ອງເອີຍເນາະ. ຄືວ່າອັນແຫຼະພີ່ນ້ອງ ບ່າວວຽງກໍຖ່າຍວົນໄປວົນມາເລັກໆນ້ອຍໆ ແລ້ວກໍແລ່ນມາເບິ່ງລູກເບິ່ງເມຍ ເບິ່ງລູກ ເມຍນະບໍ່ໄດ້ເບິ່ງ ເພິ່ນໄປແລ້ວບັດນີ້ເນາະ ເພິ່ນໄປເຮັດງານນະພີ່ນ້ອງເອີຍເນາະ. ໄປຢູ່ໄທມາ ເປັນຊ່າງຫຍິບຜ້າມາຢູ່ປະມານ 7-8 ປີແລ້ວ ບ່າວວຽງຢູ່ກັບເມຍ ຖືວ່າເຮັດໄດ້ຫຼາຍຢ່າງເຕີບເນາະ ຢູ່ກັບຈັກ. ເພິ່ນມາຢູ່ລາວເຮົາໄປເຮັດວຽກ ໄດ້ໄປນັ່ງຕັດຂີ້ໄລ່ພີ່ນ້ອງ ບໍ່ໄດ້ນັ່ງຊ້ຳ ຢືນຊ້ຳ ຕັດຂີ້ໄລ່ກັນພີ່ນ້ອງເນາະ. ຈັກຊິວ່າແນວໃດ ງານຂອງເພິ່ນ ໃຈເພິ່ນຢາກໄປລອງເບິ່ງເນາະ ຢາກແບ່ງເບົາພາລະ ຊ່ວຍກັນ ຊ່ວຍຜົວວ່າຊັ້ນຊະ ຢາກແບ່ງເບົາພາລະຊ່ວຍບ່າວວຽງ. ບາດບ່າວວຽງເບິ່ງແລ້ວນີ້ ຖ້າຍັງໄປເຮັດງານແບບນີ້ແລ້ວ ບ່າວວຽງບໍ່ໄດ້ຄ່ອຍອອກຖ່າຍຄລິບນີ້ ບັດມາຄິດສະເລ່ຍເບິ່ງແລ້ວນີ້ ແຮງອາດຊິບໍ່ໄດ້ ອາດຊິບໍ່ພໍ ບໍ່ກຸ້ມຄອບຄົວ ສ່ຳທີ່ບ່າວວຽງໄປຫາຖ່າຍເບິດມື້ເບິດເວັນ ຫຼືວ່າຕັ້ງໃຈຖ່າຍຄລິບໃຫ້ມັນ ພະຍາຍາມເຮັດຄລິບໃຫ້ມັນໄດ້ຫຼາຍຄລິບເນາະພີ່ນ້ອງ ລົງຊ່ອງຢູທູບນີ້. ບາງເທື່ອບາງທີນີ້ ຖ້າເຮົາເຮັດຢຸດໆຢ່ອນໆແບບນີ້ນີ້ ອາດຊິບໍ່ໄດ້ພີ່ນ້ອງເນາະ ເພາະວ່າຕ້ອງມາດູແລລູກ. ດຽວຟັງເບິ່ງ ດຽວກະຊິໄດ້ປຶກສາທັງລູກທັງເມຍໃໝ່ເນາະ ພຽງເນາະ ວ່າຊິເຮັດແນວໃດ ວ່າຊິໄປຕໍ່ ຫຼືຊິພໍ ຫຼືວ່າແນວໃດເນາະ ພຽງເນາະ. ເພາະວ່າມັນກະ ຖ້າເຮົາຊິເຮັດບໍ່ເປັນຈິງເປັນຈັງ ບາງສິ່ງບາງຢ່າງກະ ມັນອາດຊິບໍ່ນັ້ນແຫຼະພີ່ນ້ອງເນາະ. ຊິເອົາລູກເຂົ້ານອນ ຫຼືວ່າແນວໃດພີ່ນ້ອງ FC ເນາະ. ເອົາລູກເຂົ້າບ່ອນກ່ອນບາດນີ້. ດຽວບ່າວວຽງຊິຢືດຂາກ້ອງຂຶ້ນກ່ອນ ເອົາລູກເຂົ້າບ່ອນກ່ອນ. ລູກກະນອນດົນລະ ເອົາເຂົ້າບ່ອນ ນອນຢູ່ນອກນີ້ຢ້ານຍຸງ. ເຂົ້າບ່ອນໃນຕຸ້ມຜ້າຢູ່ໃນພີ້ ໃນຫ້ອງພີ້. ໄປລູກໄປ ເຂົ້າບ່ອນ ເຂົ້າບ່ອນ ເອົາເຂົ້າບ່ອນໄປ. ບໍ່ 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 ເອີ ແລ້ວພໍເຂົ້າມາ ເຂົ້າມາ ຕຶ້ງ ໃສ່ຝານົມເດີ ພີ່ນ້ອງບໍ່ ເປີດເບິ່ງ ພີ່ນ້ອງ. ວ່າຮຽບຮ້ອຍ. ອັນນີ້ແມ່ນຫຍັງ? ອອກມາຈາກບ່ອນແຫຼະ ຊິເອົາອັນນັ້ນ. ອັນນີ້ບໍ່ແມ່ນຫຍັງພີ່ນ້ອງເອີຍ ບ່ອນທີ່ລູກນອນນີ້ ເຮົາອອກມາຈາກບ່ອນແຫຼະ. ຄືວ່າຕ້ອງ ລູກ ເດັກນ້ອຍເນາະ ເຂົາເຈົ້າຢາກນອນຫຼິ້ນ ເວລາອອກມາຕອນເຊົ້າແລ້ວ ເຂົາຊິມານອນຫຼິ້ນຢູ່ນີ້ ມານອນກະເບື້ອງແຫຼະເນາະ. ຖ້າໄປນັ່ງກະເບື້ອງມາຫຍັງນະ ມັນຊິເຢັນເນາະ ນັ່ງກະເບື້ອງ ເພາະວ່າເຮົາປູກະເບື້ອງມາຫຍັງແຫຼະ ຕ້ອງມານັ່ງຢູ່ເສື່ອນີ້ພີ່ນ້ອງເອີຍເນາະ. ກະຊິປະມານນີ້ແຫຼະ ໃນເຮືອນໃນຊານກັບພີ່ນ້ອງເນາະ ວຽກບ້ານການເຮືອນ ຫຼືວ່າ ສ່ວນເລື່ອງພວກເສື້ອຜົງເສື້ອຜ້ານີ້ ຄືວ່າທາງອັນເມຍຂອງບ່າວວຽງບໍ່ໄດ້ໃຫ້ອັນຊໍຫຍັງດອກ ເພາະວ່າເພິ່ນຊັກ ເພິ່ນເປັນຄົນຊັກ ແຕ່ວ່າເຮົາມີແຕ່ວ່າມີໜ້າທີ່ເອົາລູກເຂົ້ານອນ ແລ້ວກະມີໜ້າທີ່ອັນເບິ່ງລູກເນາະ ເບິ່ງລູກ ແລ້ວກະອາບນ້ຳ ຫຼືວ່າກິນເຂົ້າກິນຫຍັງຫັ້ນແຫຼະພີ່ນ້ອງເອີຍເນາະ ປ້ອນເຂົ້າປ້ອນຫຍັງໃຫ້ລູກກິນເນາະ. ແຕ່ວ່າເຂົ້າເຢັນນີ້ ເຂົ້າຕອນແລງນີ້ບໍ່ໄດ້ກິນຊ້ຳ ກິນແຕ່ປະມານຊ່ວງບ່າຍໆ ບ່າຍ 2 ບ່າຍຫຍັງນີ້ແຫຼະ ແລ້ວກະຊ່ວງແລງນີ້ກິນຂະໜົມມາຫຍັງໄປໂລດ ທາງນ້ອງບິວຕີ້ເພິ່ນບໍ່ກິນເນາະ. ທາງບ່າວວຽງກະກິນໄປແລ້ວພີ່ນ້ອງເນາະ ກະມີແຕ່ຊິເຂົ້າບ່ອນ ຊິເຂົ້າຫ້ອງຄືກັນພີ່ນ້ອງເອີຍເນາະ ມີແຕ່ຊິເຂົ້າຫ້ອງຄືກັນ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພນຳ FC ເນາະ ວຽງເນາະ. ກໍມີແຕ່ວ່າຊ່ວງນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ຖ່າຍຄລິບລົງໄປພໍໄດ້ລ້ຽງຊ່ອງເນາະ ລ້ຽງຊ່ອງໄວ້ ລ້ຽງຊ່ອງຢູທູບໄວ້. ແມ່ໆ FC ຫຼາຍໆຄົນເພິ່ນກໍຖາມກັນເຂົ້າມາຢູ່ພີ່ນ້ອງເນາະ ວ່າບ່າວວຽງອັນເອີຍວ່າເນາະ ມີອັນເລື່ອງຈຳເປັນອີ່ຫຼີບໍ່ເນາະ ໃຫ້ລູກໃຫ້ເມຍໄປ ໃຫ້ເມຍໄປເຮັດງານເຮັດການ ແບບວ່າລູກຍັງນ້ອຍຢູ່ເນາະ ລູກຍັງນ້ອຍຢູ່ ແລ້ວກະຕ້ອງມາບໍ່ເຫັນພໍ່ເຫັນແມ່ ແບບແມ່ໄປຕັ້ງແຕ່ປະມານ 6 ໂມງເຊົ້າ ເພື່ອລູກຕື່ນ ບາງເທື່ອກໍຕື່ນບໍ່ທັນ ແລ້ວກໍເພື່ອມາກໍປະມານ 3 ທຸ່ມເນາະ ລູກກໍນອນແບບນີ້ ມັນກໍເລີຍຄິດຮອດແດ່ເດັກນ້ອຍເນາະ ພຽງເນາະ ມັນກໍເລີຍຄິດເຖິງ. ບາງຄົນວ່າຖ້າຈຳເປັນອີ່ຫຼີ ຄືບໍ່ພາກັນລົງມາເຮັດວຽກເຮັດງານຢູ່ໄທເນາະ ພຽງເນາະ. ອັນນີ້ກະບໍ່ແມ່ນວ່ານັ້ນດອກພີ່ນ້ອງເນາະ ກໍຢາກໄປຢູ່ ແຕ່ວ່າຢາກໃຫ້ລູກໃຫຍ່ກວ່ານີ້ອີກຈັກໜ້ອຍເນາະ ໃຫ້ລູກໃຫຍ່ກວ່ານີ້ອີກຈັກໜ້ອຍ ກະເພາະວ່າຖ້າເຮົາໄປຢູ່ໄທແລ້ວກະລູກເຕົ້າເຮົາໄປເຂົ້າຮ່ຳຮຽນກະ ມັນກະຈັ່ງຊິຫາຍຫ່ວງອີກຈັກໜ້ອຍໜຶ່ງ. ອັນນີ້ຄືວ່າຢູ່ບ້ານນີ້ ທີ່ວ່ານັ້ນກະທາງແມ່ເນາະ ທາງແມ່ຂອງບ່າວວຽງນີ້ເພິ່ນກະເບິ່ງຊ່ວຍ ເບິ່ງຊ່ວຍ ແລ້ວກະບ່າວວຽງກະຕອນເວັນເນາະ ຖ້າບ່າວວຽງໄປຖ່າຍຄລິບ ບ່າວວຽງເອົາເມືອຝາກໄວ້ພຸ້ນ ແລ້ວກະແຕ່ມາແຕ່ເວັນເນາະ ບ່າວວຽງກະຕ້ອງມາແຕ່ເວັນ ຝາກໄວ້ກັບຍາຍ ແລ້ວກະມາເຮັດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງນີ້ແຫຼະພີ່ນ້ອງເນາະ ກະເປັນກຳລັງໃຈໃຫ້ທາງບ່າວວຽງນຳພີ່ນ້ອງ ໃນການເຮັດຄລິບ. ຊ່ວງນີ້ກະບໍ່ຄ່ອຍມີຄົນເບິ່ງປານໃດເນາະ ອາດຈະເປັນເພາະ FC ທາງຝັ່ງໄທເນາະ ຢູ່ທາງຫາດໃຫຍ່ເນາະ ພຽງເນາະ ທີ່ວ່ານ້ຳຖ້ວມໜັກຕອນນີ້ນະພີ່ນ້ອງເອີຍ. ບ່າວວຽງກະເປັນກຳລັງໃຈໃຫ້ເພິ່ນຢູ່ ກະເບິ່ງຄລິບຕະຫຼອດ ເບິ່ງຄລິບນ້ຳຖ້ວມນີ້ ກະເຫັນແລ້ວກະປາດເຕີພີ່ນ້ອງເອີຍ ໜັກໜ່ວງເຕີບພໍສົມຄວນເນາະ ພຽງເນາະ. ໜັກ ຖືວ່າຄົນຂຶ້ນໄປຢູ່ຫຼັງ ຂອກຫຼັງຄາບ້ານພຸ້ນເນາະພີ່ນ້ອງເນາະ ຄົນຂຶ້ນໄປຢູ່ໃນຫຼັງຄາບ້ານນະ ຖືວ່າໜັກເຕີບພີ່ນ້ອງເອີຍ ໜັກເຕີບໃນການນ້ຳຖ້ວມ. ຕັ້ງແຕ່ແຕ່ກີ້ ຕັ້ງແຕ່ປີນ້ຳຖ້ວມແຕ່ກີ້ເນາະ ທີ່ບ່າວວຽງເຄີຍຢູ່ໄທຕອນນັ້ນເນາະ ຢູ່ອັນບາງບົວທອງ ຄືວ່າລຳບາກແຮງເດ້ຕອນນັ້ນກະ ປີນ້ຳຖ້ວມປີຫຍັງວະ ປີ 54 ບໍເນາະ ຕອນນັ້ນ ໄປເຮັດງານຕັ້ງແຕ່ຍັງບໍ່ມີລູກພຸ້ນແຫຼະພີ່ນ້ອງເນາະ ຕອນເອົາກັບມັນແມ່ນ້ອງວິວໃໝ່ໆນີ້ ໄປເຮັດງານຢູ່ຝັ່ງໄທ ໄປເຮັດງານປີແລກເລີຍບໍ່ຈັກພີ່ນ້ອງເອີຍເນາະ ໜ້າຊິແມ່ນປີແລກຂອງບ່າວວຽງ ອັນ ບໍ່ແມ່ນ ຖ້າບໍ່ແມ່ນປີແລກກໍໜ້າຈະເປັນອັນປີທີສອງທີສາມນີ້ແຫຼະ ປະມານນີ້ແຫຼະພີ່ນ້ອງເນາະ. ບາງເທື່ອກໍບ່າວວຽງກໍຈຳບໍ່ໄດ້ ຕອນນັ້ນນ້ຳຖ້ວມ ເຮັດງານຢູ່ແຖວບາງບົວທອງເນາະ ພຽງເນາະ ໄປໃສມາໃສກໍລຳບາກ ຕ້ອງນັ່ງລົດອັນທະຫານບໍ ລົດອີ່ຫຍັງ ລົດສູງໆນະ ທີ່ເຂົາເຈົ້າອັນໄປຕະຫຼາດຕະລີກັບພີ່ນ້ອງເອີຍເນາະ ຄືວ່າລຳບາກເຕີບ. ມາເຫັນອັນອີກເທື່ອນີ້ບັດແຮງອັນນັ້ນອີກພີ່ນ້ອງເອີຍເນາະ ແຮງອັນໜັກໜ່ວງເນາະ. ມີແຕ່ວ່າເປັນກຳລັງໃຈໃຫ້ພີ່ນ້ອງທາງຝັ່ງໄທເນາະ ທາງຫາດໃຫຍ່ ແລ້ວກໍໃຫ້ ຜ່ານພົ້ນໄປ ພີ່ນ້ອງເອີຍເນາະ. ເຮົາກໍບໍ່ມີຫຍັງຈະຊ່ວຍ ມີແຕ່ວ່າຊ່ວຍເປັນກຳລັງໃຈໃຫ້ທາງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. FC ຫຼາຍໆຄົນ ຫຼາຍໆທ່ານ ຜູ້ເພິ່ນຢູ່ທາງນັ້ນ ເພິ່ນກໍແຊັດມາຫາຢູ່ ໂອ້ ນ້ຳຖ້ວມແຮງດຽວນີ້ວ່າ ຈັ່ງຊັ້ນນີ້ ແຖວຢູ່ພຸ້ນນະ ພີ່ນ້ອງເອີຍເນາະ. ກະມີແຕ່ວ່າສູ້ໆ ເບິດສູ່ຜູ້ສູ່ຄົນຫັ້ນແຫຼະ ພີ່ນ້ອງເນາະ ບໍ່ວ່າທາງເພິ່ນ ແລ້ວກະທາງເຮົາ ແລ້ວກະຢູ່ທາງບ້ານທາງເຮືອນເຮົາເອງ ກະຫາກິນໄປແບບນີ້ແຫຼະ ພີ່ນ້ອງເນາະ. ພໍໄດ້ລ້ຽງຄອບຄົວເນາະ ຈຸນເຈືອຄອບຄົວ ແລ້ວກະມີແຕ່ວ່າຖ້າວ່າວຽງເກັບເງິນໄດ້ເນາະ ຖ້າວ່າເຮົາເກັບເງິນໄດ້ ເຮົາຫາເຮັດເງິນໄດ້ ກະບາງເທື່ອບາງທີໃນອະນາຄົດກະ ເຮົາຈະເປີດຮ້ານຄ້າ ຫຼືວ່າຮ້ານຂາຍເຄື່ອງຢູ່ໜ້າເຮືອນນີ້ເນາະ ເພງເນາະ ຢູ່ໜ້າເຮືອນນີ້ ເພາະວ່າຈະເຮັດ ຕອນນີ້ກະມັນຍັງບໍ່ພຽງພໍເນາະ ເພງເນາະ. ມັນຍັງບໍ່ພຽງພໍ ແລ້ວກະໃຫ້ນັ້ນກ່ອນພີ່ນ້ອງ ເພາະວ່າຖ້າເຮົາເຮັດນີ້ ເຮົາກໍຕ້ອງໄດ້ເຮັດແນວປິດແນວຫຍັງກັ້ນໄວ້ເບິດທຸກຢ່າງເນາະ ເພງເນາະ ວ່າຕອນຄືນຕອນຫຍັງເຮົາກໍຕ້ອງປິດໄວ້ ມັນກະເປັນອີກທຳເລດີຢູ່ ເພາະວ່າມັນໃກ້ວັດພີ່ນ້ອງ ປີໜຶ່ງກະງານໃນວັດນີ້ກະອາດຈະມີຫຼາຍຢູ່ພີ່ນ້ອງເນາະ ເປັນວັນສິນ ວັນພະກະຄົນເຂົາເຈົ້າລົງມາຕັກບາດຢາດນ້ຳນີ້ຄົນກະຫຼາຍພີ່ນ້ອງເອີຍເນາະ. ແລ້ວກະຖືວ່າຖ້າວ່າເຮົາເຮັດເນາະ ເຮົາເຮັດ ເຮົາມີຮ້ານຄ້າ ຮ້ານຂາຍເຄື່ອງ ຮ້ານຂາຍຂອງຊຳ ຫຼືວ່າຮ້ານຂາຍແນວຢູ່ແນວກິນເນາະ ເພງເນາະ ໃນອະນາຄົດພີ່ນ້ອງເອີຍເນາະ ກະຄິດໆໄວ້ນະພີ່ນ້ອງເອີຍ ກະຖືວ່າອາດຈະດີພີ່ນ້ອງເນາະ ອາດຈະດີ ມີແຕ່ເບິ່ງໄປລຸ້ນໄປ. FC ຫຼາຍໆຄົນເພິ່ນກະແນະນຳຢູ່ພີ່ນ້ອງ ເພິ່ນວ່າຢາກໃຫ້ເຮັດແບບນີ້ ເພາະວ່າມັນຈັ່ງຊິຢູ່ລອດເນາະ ມັນຈັ່ງຊິຈຸນເຈືອຄອບຄົວໄດ້. ແຕ່ບັດນີ້ແຫຼະ ຕົ້ນທຶນ ຫຼືວ່າກຳລັງເຮົາມັນຍັງບໍ່ພຽງພໍເນາະ ເພງເນາະ ມັນຍັງບໍ່ພຽງພໍໃນຈຸດນີ້ ເພື່ອເຮົາຈະແຕ່ງຮ້ານນີ້ກະ ເພື່ອເຮົາຊິເຮັດຮ້ານນີ້ກະ ມັນກະເບິດຫຼາຍແລ້ວພີ່ນ້ອງເນາະ ເພາະວ່າເຄີຍຖາມທາງຊ່າງເພິ່ນ ອັນຊິເຮັດປະຕູ ໃສ່ປະຕູດຶງຂຶ້ນດຶງລົງຫັ້ນນະ ປິດຫັ້ນນະພີ່ນ້ອງ ປະຕູເມື່ອນ ປະຕູມ້ວນ ປະຕູເລື່ອນບໍ່ ພີ່ນ້ອງເພິ່ນເວົ້າເນາະ ກະເບິດປະມານ 30,000 ພຸ້ນນະພີ່ນ້ອງ ປະມານ 30,000 ເພິ່ນເວົ້າ ກະຖືວ່າແພງເຕີບຢູ່ພີ່ນ້ອງເນາະ ຖືວ່ານັ້ນເຕີບຢູ່ ກະເພື່ອລວມສິ່ງຂອງມາຫຍັງອີກວັນນີ້ ກະຖືວ່າຫຼາຍພີ່ນ້ອງເນາະ ກະເລີຍຕັ້ງໃຈວ່າຈະເກັບເງິນເນາະ ເພງເນາະ ວ່າຈະເຮັດ ແລ້ວກະ ໃຄແຕ່ວ່າເຮົາບໍ່ໄດ້ຊື້ເຂົ້າຊື້ນ້ຳ ແລ້ວກະເຮັດໄຮ່ເຮັດນາໄປເນາະ ເພງເນາະ. ໂທລະສັບກະດຽວປິດດຽວລັບຢູ່ແລ້ວ ເບິ່ງຊິໃຫ້ FC ເບິ່ງ ເຮົາບໍ່ໄດ້ເຮັດຫຍັງມັນໄດ໋ພີ່ນ້ອງເອີຍ ນີ້ ນີ້ ບັນຫາມັນເກີດນີ້ ບໍ່ຮູ້ມັນເກີດຍ້ອນຫຍັງ ເພາະວ່ານ້ອງບິວຕີ້ລາວເບິ່ງກາຕູນຢູ່ດີໆ ມື້ເຊົ້າ ບໍ່ໄດ້ ລາວວ່າມັນບໍ່ມີສັນຍານນະ ຮຸ່ງຂຶ້ນມາອີກ ຮຸ່ງຂຶ້ນແລ້ວລັບອີກແລ້ວນີ້. ອາດຊິເປັນຍ້ອນແບັດເສື່ອມບໍ ຄືວ່າແນວໃດພີ່ນ້ອງ ເພາະວ່າໂທລະສັບໜ່ວຍນີ້ມັນຊິໄດ້ຢູ່ປະມານຫຼາຍປີແລ້ວແຫຼະ ປະມານ 6 ປີ ປະມານ 6 ປີ ກ່ອນໂຄວິດເນາະພີ່ນ້ອງເນາະ ກ່ອນໂຄວິດໂທລະສັບໜ່ວຍນີ້ ບ່າວວຽງຊື້ໃຊ້ແຕ່ກີ້ພຸ້ນ ດຽວລັບດຽວປິດຢູ່ ປະມານ 6 ປີ ຖືວ່າມັນທົນຢູ່ແຫຼະພີ່ນ້ອງ ວີໂວ້ເນາະ ຖືວ່າມັນທົນຢູ່ ແຕ່ບາງທີອາດຈະເປັນຍ້ອນແບັດພີ່ນ້ອງເນາະ ອາດຈະເປັນຍ້ອນແບັດມີອາການແບບນີ້ນະ ບາງເທື່ອເນາະ ອາດຈະເປັນຍ້ອນແບັດ ດຽວກໍລັບ ດຽວກໍເປີດຂຶ້ນອີກເນາະ ບາງທີອາດຈະແບັດເສື່ອມ ແບັດເສື່ອມ ເພາະວ່າຕອນທີ່ໃຫ້ອັນນ້ອງວິວຫຼິ້ນນີ້ກະ ແຕ່ສາກກະຍັງເຕັມຢູ່ເດ້ ສາກແບັດນະ ຍັງດີໆຢູ່ເດ້ ແລ້ວກະລາວເວົ້າວ່າມັນບໍ່ມີ ໂທລະສັບມັນບໍ່ມີສັນຍານແຫຼະ ລາວບໍ່ຮູ້ນະ ເດັກນ້ອຍເນາະ ມັນລັບນະ ດຽວປິດດຽວເປີດຢູ່ໂລດ ເລີຍພໍເບິ່ງບາດນີ້ ທາງບ່າວວຽງເບິ່ງແລ້ວກະເລີຍມາສາກ ມາເອົາອັນສາຍສາກແບັດສຽບໃສ່ ຖ້າເອົາສາຍສາກແບັດສຽບໃສ່ນີ້ ຮຸ່ງເນາະ ພຽງເນາະ. ຖືວ່າໜ້າຈໍມັນຫຍັງນີ້ ເຮົາຫຼິ້ນ ເຮົາເບິ່ງຄລິບເບິ່ງຫຍັງໄດ້ປົກກະຕິ. ຖ້າເຮົາຖອດສາຍຊາກແບັດອອກແລ້ວ ມັນຊິເປັນແບບນີ້ໂລດຫັ້ນນະ. ອາດຈະເປັນຍ້ອນແບັດບໍ ຄືວ່າແນວໃດເນາະ ພຽງເນາະ. ດຽວເຮົາຈະເອົາໄປໃຫ້ຊ່າງເບິ່ງອີກເທື່ອໜຶ່ງ ເພາະວ່າເພື່ອມາໄວ້ໃຫ້ລູກຫຼິ້ນລູກຫຍັງແດ່ຫັ້ນແຫຼະ ເພາະວ່າມັນຈັ່ງບໍ່ໄດ້ຫຼິ້ນຂອງຜູ້ໃຫຍ່ເນາະ. ເພາະວ່າຖ້າຫຼິ້ນຂອງຜູ້ໃຫຍ່ນີ້ ເດັກນ້ອຍມັນອາດຈະເຮັດໄປໂດຍທີ່ຢ້ານມັນເພຫັ້ນນະພີ່ນ້ອງ. ກະມີແຕ່ວ່າຂອບບຸນຂອບຄຸນເນາະ ແມ່ໆເບິດສູ່ຜູ້ສູ່ຄົນທີ່ເຂົ້າມາຊັບພອດຄລິບ ຫຼືວ່າເບິ່ງຄລິບໃຫ້ບ່າວວຽງ ເບິ່ງໂຄສະນາເນາະພີ່ນ້ອງ ຕິດຕາມບ່າວວຽງມາວ່າຊິເຮັດຄລິບຫຍັງອອກມາກໍແລ້ວແຕ່ເນາະພີ່ນ້ອງ. ກະຂອບບຸນຂອບຄຸນແມ່ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທີ່ຄອຍໃຫ້ກຳລັງໃຈ ແລະກະຄອຍເບິ່ງຄລິບເຮົາເນາະ ທີ່ວ່າບໍ່ຖິ້ມບໍ່ປະກັນພີ່ນ້ອງເອີຍເນາະ. ກໍມີແຕ່ວ່າເຮົາກໍຊິພະຍາຍາມເຮັດຄລິບ ແລະພະຍາຍາມຕັ້ງໃຈເຮັດຄລິບ ແລະຊິວາງແຜນກັນໃໝ່ເນາະພີ່ນ້ອງເນາະ ກັບຄອບຄົວວ່າ ຖ້າເຮັດແບບນີ້ ເຮົາເຮັດຄລິບໜ້ອຍ ເຮົາໄດ້ຄລິບໜ້ອຍ ບາງເທື່ອບາງທີມັນອາດຈະບໍ່ກຸ້ມເນາະ ຄອບຄົວ ແລະເຮົາຊິວາງແຜນກັນໃໝ່ພີ່ນ້ອງເອີຍເນາະ. ມັນບໍ່ໄດ້ດອກ ບ່າວວຽງວ່າເນາະ. ມີແຕ່ວ່າຕັ້ງໃຈຫາເຮັດຄລິບເຮັດຫຍັງ ແລ້ວກະສູ້ໃໝ່ພີ່ນ້ອງເນາະ ມາສູ້ໃໝ່. ເພາະຕອນນີ້ເຮົາອາດຈະຍັງບໍ່ມີບ່ອນຄລິບທີ່ວ່າມັນປັງໆໃນຊ່ອງເຮົາເນາະ ພຽງເນາະ. ແຕ່ມື້ໃດມື້ໜຶ່ງ ບາງເທື່ອບາງທີເຮົາອາດຈະມີພໍ້ເຄສໃດເຄສໜຶ່ງທີ່ວ່າມັນປັງແດ່ ກະອາດຊິພໍໄດ້ເນາະ ພຽງເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວວຽງແດ່ເດີພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຄລິບນີ້ກໍຊິລ່ຳລາພໍ່ແມ່ພີ່ນ້ອງໄປເນາະ ພຽງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.